ງຮຽນສອນພາສາລາວ-ຫວຽດນາມ ຫວຽນຢູ ຮ່ວມກັບສະຖານທູດຫວຽດນາມປະຈຳລາວ ໄດ້ຈັດງານວັດທະນະທຳ ແລະ ອາຫານລະດູບານໄມ້ປີ 2026 ເພື່ອສ້າງຄວາມສາມັກຄີ ແລະ ສືບສານວັດທະນະທຳສອງຊາດ. ການຈັດງານໃນຄັ້ງນີ້ເປັນການສະເຫຼີມສະຫຼອງເທດສະການບຸນເຕັດ ຫຼື ບຸນປີໃໝ່ປະຈຳຊາດຫວຽດນາມ, ຖືເປັນກິດຈະກຳສຶກສາອົບຮົມໃຫ້ບັນດານ້ອງນັກຮຽນໄດ້ຮຽນຮູ້, ຮັກສາ ແລະ ສືບທອດເອກະລັກວັດທະນະທຳອັນດີງາມຂອງປະຊາຊົນສອງຊາດລາວ-ຫວຽດນາມ ໃຫ້ຄົງຢູ່ຕະຫຼອດໄປ. ກິດຈະກຳເລີ່ມຕົ້ນດ້ວຍການສະແດງສິລະປະທີ່ສື່ໃຫ້ເຫັນເຖິງສີສັນລະດູບານໄມ້ ທີ່ສະແດງໂດຍນ້ອງໆນັກຮຽນໂຮງຮຽນສອນພາສາລາວ-ຫວຽດນາມ ຫວຽນຢູ. ສຽງເພງ ແລະ ຈັງຫວະການຟ້ອນທີ່ອ່ອນຊ້ອຍ ແຕ່ເຕັມໄປດ້ວຍກຳລັງແຮງ ໄດ້ສ້າງບັນຍາກາດທີ່ອົບອຸ່ນ, ເຮັດໃຫ້ຜູ້ເຂົ້າຮ່ວມໄດ້ສຳຜັດກັບມົນສະເໜ່ຂອງບຸນປີໃໝ່ ແລະ ໄດ້ຫວນຄືນພາບແຫ່ງຄວາມຊົງຈຳຂອງບ້ານເກີດເມືອງນອນ. ເພື່ອຊົມເຊີຍກອງປະຊຸມຂອງພັກປະຊາຊົນລາວ ແລະ ພັກຄອມມູນິດຫວຽດນາມ, ມື້ນີ້ໂຮງຮຽນສອນພາສາລາວ-ຫວຽດນາມ ຫວຽນຢູ ຂອງພວກເຮົາໄດ້ຈັດງານເທດສະການອາຫານຄັ້ງທີ 2 ຢູ່ໃນໂຮງຮຽນ. ຢູ່ໃນຄັ້ງນີ້ນະ ແມ່ນພວກເຮົາໄດ້ການຮ່ວມມືຂອງຫຼາຍພາກສ່ວນ, ທາງຜູ້ປົກຄອງ, ທາງທຸລະກິດຂອງຫວຽດນາມຢູ່ໃນອ້ອມຂ້າງ, ພວກເຮົາກໍໄດ້ເຂົ້າຮ່ວມໃນງານຂອງພວກເຮົາ. ພວກເຮົາຢາກສຶກສາໃຫ້ນັກຮຽນຂອງໂຮງຮຽນ ໃຫ້ເຂົາເຈົ້າເຂົ້າໃຈເລິກເຊິ່ງກ່ຽວກັບວັດທະນະທຳຂອງຫວຽດນາມ ແລະ ໃຫ້ເຂົາເຈົ້າຮູ້ໜ້າທີ່ຂອງຕົນເອງ ເພື່ອຮັກສາຄວາມສາມັກຄີລະຫວ່າງລາວ ແລະ ຫວຽດນາມ. ງານປີນີ້ຍັງມີການເດີນແບບຊຸດປະຈຳຊາດລາວ ແລະ ຊຸດອາວຢາຍຂອງຫວຽດນາມ ທີ່ນຳສະເໜີໂດຍບັນດານ້ອງນ້ອຍທູດວັດທະນະທຳ, ເຮັດໃຫ້ຜູ້ຊົມໄດ້ເຫັນໄດ້ມິດຕະພາບອັນຍິ່ງໃຫຍ່ຂອງປະຊາຊົນສອງຊາດລາວ-ຫວຽດນາມ. ຈຸດພິເສດອີກອັນໜຶ່ງທີ່ໄດ້ຮັບຄວາມສົນໃຈຫຼາຍຈາກຜູ້ເຂົ້າຮ່ວມງານ ຍັງມີການວາງສະແດງຮູບພາບ, ຫ້ອງວາງສະແດງ ແລະ ຈຳໜ່າຍອາຫານພື້ນເມືອງ, ກໍຄືບັນດາກິດຈະກຳທີ່ໃຫ້ທຸກຄົນສາມາດເຂົ້າຮ່ວມໄດ້ ເຊັ່ນ ການແຂ່ງຂັນຫໍ່ເຂົ້າຕົ້ມ, ການແຂ່ງຂັນຫຼິ້ນເກມພື້ນເມືອງເພື່ອຊິງລາງວັນ ແລະ ອື່ນໆ, ໄດ້ສ້າງຄວາມມ່ວນຊື່ນ ແລະ ຮອຍຍິ້ມໃຫ້ແກ່ຜູ້ເຂົ້າຮ່ວມງານ. ບູດນີ້ເຮົາກ່ຽວກັບເຄື່ອງບູຮານຂອງຫວຽດນາມ. ໃນບູດກໍຈະວາງເປັນພວກຊຸດປະຈຳຊາດຂອງຫວຽດນາມ. ບູດນີ້ມີຄວາມໝາຍກ່ຽວກັບຊຸດພື້ນເມືອງ, ປະເພນີພື້ນເມືອງຂອງປະເທດຫວຽດນາມ. ເຮົາໄດ້ເອົາມາຈັດວາງສະແດງຢູ່ນີ້ ເພື່ອໃຫ້ຄົນທີ່ວ່າເຂົ້າມາຊົມໄດ້ເຫັນກ່ຽວກັບປະເພນີຂອງຫວຽດນາມ. ແຕ່ລະປີທາງໂຮງຮຽນຂອງເຮົາຈະຈັດເພື່ອວາງສະແດງໃຫ້ຄົນທີ່ວ່າເຂົ້າມາຊົມໄດ້ຮັບຮູ້ກ່ຽວກັບຂອງປະເທດຫວຽດນາມ. ປີໃໝ່ນີ້ສິ່ງທີ່ເຮົາຄິດຫາກິດຈະກຳແມ່ນກິດຈະກຳອັນທຳອິດເລີຍແມ່ນກິດຈະກຳເຕັ້ນໄມ້ໄຜ່. ການເຕັ້ນໄມ້ໄຜ່ແມ່ນການຫຼິ້ນກິດຈະກຳພື້ນເມືອງຂອງປະເທດຫວຽດນາມ, ເຊິ່ງແບບເຂົາເຈົ້າກັບເກັບມາຫຼິ້ນໃນປັດຈຸບັນ ໃນຕອນເກັບມາຫຼິ້ນຄືນ. ແລ້ວກະອາຫານ ສິ່ງທີ່ເຮົາຄິດຫາທີ່ສຸດແມ່ນເຂົ້າຕົ້ມ, ເຊິ່ງໂຮງຮຽນຂອງເຮົາຈະມີການຫໍ່ເຂົ້າຕົ້ມ, ມີການຫໍ່ເຂົ້າຕົ້ມເພື່ອໃຫ້ແຈກຢາຍນັກຮຽນໃຫ້ໄດ້ກິນເຂົ້າຕົ້ມ. ງານວັດທະນະທຳ ແລະ ອາຫານລະດູບານໄມ້ປີ 2026 ໄດ້ກາຍເປັນຂົວຕໍ່ທີ່ສຳຄັນໃນການເຊື່ອມໂຍງລະຫວ່າງໂຮງຮຽນ, ຄອບຄົວ ແລະ ຊຸມຊົນຊາວຫວຽດນາມທີ່ອາໄສຢູ່ລາວ ໃຫ້ມີຄວາມຜູກພັນກັນແໜ້ນແຟ້ນຍິ່ງຂຶ້ນ, ທັງເປັນການປະກອບສ່ວນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມ ໃຫ້ກ້າວເຂົ້າສູ່ລວງເລິກ, ນຳເອົາຜົນປະໂຫຍດມາສູ່ປະຊາຊົນສອງຊາດ.